ເຮືອນບໍ່ ກໍຢາກເຮັດຢູ່ ເຮັດຫຼັງນ້ອຍເອົາ. ມີແລ້ວດິນຊິປູກ. ຢູ່ໃສ? ໃນເຮືອນ. ປູກໄດ້ບໍ່? ບໍ່ໄດ້. ເຈົ້າຖາມປ້າລຸງເບິດແລ້ວບໍ່? ເອີ ບໍ່ໂທ ເອື້ອຍເພິ່ນໂທມາ ເອື້ອຍເວົ້າວ່າ ເອີ ກໍປູກໄດ້ດອກດຳ. ເຮັດເຮືອນໃຫ້ເຈົ້າບໍ່? ຮະ? ເພິ່ນຊິເຮັດເຮືອນໃຫ້ເຈົ້າບໍ່? ໂດຍ. ປ້າ ພີ່ນ້ອງເອີຍເນາະ ແຕ່ວ່າໄດ້ຂ່າວດີໄດ໋ຊະເນາະ ມື້ນີ້ເນາະ. ໂດຍ. ເພິ່ນຊິມາເຮັດໃຫ້ມື້ໃດເນາະ? ຈັກ ກໍຟັງເບິ່ງກ່ອນ ຟັງເບິ່ງ ເພິ່ນຖາມ ເພິ່ນຖາມເບິ່ງເຈົ້າກ່ອນບໍ່? ໂດຍ. ເພິ່ນຖາມວ່າມີໝ່ອງປູກໄດ້ຢູ່ບໍ່ ຊີ້ບໍ່? ໂດຍ. ເອີ ຄັນໄດ້ນຳກະສາທຸແຫຼະພີ່ນ້ອງເອີຍເນາະ. ມື້ນີ້ທາງນ້ອງເພິ່ນກະຈູດຖ່ານພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຮົາຈະໄປຖ່າຍຕອນນັ້ນ ນ້ອງເພິ່ນເຮັດ ຕອນຈູດ ຕອນເຜົາ ຕອນທີ່ວ່າເບິ່ງເນາະ ໃນເຕົານັ້ນບໍ່ໄດ້ພີ່ນ້ອງ. ບໍ່ໄດ້. ເນາະ ກະເພິ່ນສັ່ງຄວາມມາແລ້ວ ກະບໍ່ເປັນຫຍັງດອກ ເຮົາກະ ເພາະວ່າມັນເປັນພື້ນທີ່ຂອງເພິ່ນ ກະເພິ່ນບອກກະດີແລ້ວເນາະ. ໃຫ້ກວ່າ ເພາະວ່າເຮົາກະຍັງບໍ່ຮູ້ເດ້. ໂດຍ. ເຮົາກະບໍ່ຖ່າຍມາບັດໜ້າເນາະ. ລູກຫຼານກະບໍ່ຮູ້ດອກ ຄັນອີ່ພໍ່ບໍ່ໃຫ້ນະ. ເຮົາກະບໍ່ຮູ້ ກະຂໍໂທດຂໍອະໄພເພິ່ນເນາະ. ໂດຍ. ບາງຄົນກໍວ່າຕິດຕໍ່ໃຫ້ແດ່ວ່າຊັ້ນ. ໂອ້ຍ ບໍ່ ນ້ອງບໍ່ເອົາ ບໍ່ເອົາ. ເອີ ນ້ອງບໍ່ເອົາ. ເອີ ເພິ່ນວ່າກໍບາງຄົນຕິດຕໍ່ໃຫ້ແດ່ຕິ ຕິດຕໍ່ຫຍັງບໍ່ເອົາ. ເອົ້າ ບາງທ່ານເພິ່ນກໍບອກວ່າ ບ່າວແສນຕິດຕໍ່ນ້ອງດຳໃຫ້ແດ່ວ່າຊັ້ນ. ໂດຍ. ເອົາຢູ່ບໍ່? ຈັກແຫຼະ ຫຼໍ່ອີກບໍ່ເວົ້າ ນ້ອງກໍເວົ້າ. ສູ້ໆແຫຼະນ້ອງເອີຍເນາະ. ໂດຍ. ສູ້ໆ ອົດທົນເອົາເນາະ. ທຸກຢ່າງມັນກໍຈະດີດອກວ່າແຫຼະ. ໂດຍ. ຖ້າເຮົາໄປຢູ່ໃສກໍບໍ່ອົດ ຖ້າເຮົາດຸນະ ບໍ່ດຸ ບໍ່ມີກິນ ອົດຕາຍ. ວ່າແຕ່ນັ້ນແຫຼະບ່າວ. ຄົນເຮົາ ຕ້ອງດຸເນາະ. ໃຊ່ ນ້ອງດຸ. ດຸເຈົ້ານີ້ເນາະ. ໂດຍ. ໄປຢູ່ໃສກໍບໍ່ອົດ ພີ່ນ້ອງ ຖ້າດຸ ໂດຍ ລາມັນເນາະ. ພີ່ນ້ອງເອີຍເນາະ ອັນນີ້ກໍຈະເປັນວັດ ພີ່ນ້ອງເອີຍ ມີວັດອີກເນາະ ຢູ່ນີ້ກະ ໂຕ ອັນໜອງຢູ່ນີ້ກະແມ່ນຂອງວັດແມ່ນບໍ່? ເອີ ພີ່ນ້ອງເອີຍ ອັນນີ້ວັດ ເພິ່ນເອີ້ນວ່າວັດອີ່ຫຍັງເກາະ ນ້ອງດຳ? ວັດປ່າພູເງິນ. ໂດຍ. ເອີ ພີ່ນ້ອງເອີຍເນາະ ວັດເພິ່ນກໍຖືວ່າງາມຢູ່ໃດ໋ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ກະຢູ່ກັບນ້ອງດຳ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງດຳເດີ ສະບາຍດີເນາະ ພີ່ນ້ອງເນາະ. ເອົາ ມື້ນີ້ກະເດີນທາງເຂົ້າມາ ວ່າແຕ່ເຊົ້າກໍບໍ່ແມ່ນເຊົ້າແຫຼະ ພີ່ນ້ອງເອີຍ ໂອ້ ທ່ຽງແຫຼະ ທ່ຽງແຫຼະ ໂອ້ຍເນາະ. ທາງນ້ອງດຳເພິ່ນກະ ມື້ນີ້ເພິ່ນກະເຮັດວຽກຄືເກົ່າເນາະ ຫຼືວ່າເຮັດວຽກກັນ ຈູດຖ່ານເນາະ. ຖ່ານນີ້ຈູດແລ້ວແມ່ນບໍ່ນ້ອງດຳ? ຈູດແລ້ວ. ຈູດຮຽບຮ້ອຍແລ້ວເນາະ. ເອີ ພີ່ນ້ອງເອີຍ ຊິບໍ່ຂັດແຂ່ງບໍ່ ໄປນັ່ງຢູ່ນັ້ນເປັນຫຍັງ? ຢ່າວ່າຂັດແຂ່ງເນາະ. ເອີ ນັ່ງຢູ່ຫັ້ນກໍໄດ້. ນັ່ງກໍບໍ່ໄດ້ເລີຍ. ເອີ ບໍ່ ກ້ອນຫີນຫັ້ນນະ ກ້ອນຫຍັງອະ? ເອີ ມັນເປື້ອນ. ເປື້ອນບໍ່? ເອີ ນັ່ງບໍ່ໄດ້ເນາະ. ເອົາ ນັ່ງນີ້ກໍໄດ້ຊັ້ນນະ. ມາ ຊິຖາມກ່ອນນີ້ ນັ່ງກ່ອນ ນັ່ງກ່ອນ ຕະກູ ຕະກູ ຈັກຢູ່ບໍ່ຕະກູນະ? ຮູ້ຢູ່ບໍ່? ເຄີຍໄດ້ຍິນຢູ່ບໍ່? ເອີ ບໍ່ເຄີຍໄດ້ຍິນ. ອ່ະ ໃສ່ໄມບໍ່ນີ້? ນີ້ເປັນບໍ່ບາດນີ້? ນີ້ໄມເປັນແລ້ວບາດນີ້. ມາເລີຍ ກໍນີ້ໄມກໍເປັນແລ້ວເດ້ບາດນີ້. ໂດຍ ໄດ້ ໄດ້ບໍ່ມາ? ເອີ ໄດ້ ໄດ້ ໄດ້ແລ້ວ. ເດີ ມາຕັ້ງກ້ອງກ່ອນ. ໂດຍ. ມື້ນີ້ກໍມີໂອກາດເຂົ້າມາຫາທາງນ້ອງດຳ ແລ້ວກໍກັບອັນນ້ອງທອງມີນີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາ ພໍດີຊິ ມື້ນີ້ບ່າວຊິເຂົ້າມາພາເພິ່ນໄປພຸ້ນໃດ໋ ໂດຍ ບ້ານຫຼັງໃໝ່ພຸ້ນໃດ໋. ໂດຍ. ອະນຸຍາດຢູ່ບໍ່? ອະນຸຍາດຢູ່. ອະນຸຍາດຢູ່ເນາະ. ໂດຍ ບໍ່ວ່າກັນແລ້ວວ່າ? ບໍ່ວ່າ. ຍັງດີໃຈນຳເດ້ເນາະ. ໂດຍ ຍັງດີໃຈນຳ. ເອີ ຍັງດີໃຈນຳເພິ່ນແຫຼະ ເພິ່ນ ໂດຍ ເພິ່ນຊິມີໝ່ອງຢູ່ໝ່ອງເຊົາເນາະ. ໂດຍ. ໄປນຳບໍ່? ໄປນຳຢູ່. ເຈົ້າໃດ? ໂດຍ. ເຈົ້າຊິໄປນຳບໍ່? ໄປເບິ່ງ. ເອີ ຈະໄປເບິ່ງບໍ່? ໂດຍ. ບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂດຍ. ເອີ ເປັນຈັ່ງໃດ ອັນ ເພິ່ນບອກທາງຫົວໜ້າຫຍັງນະບໍ່? ເພິ່ນບອກແລ້ວ ເພິ່ນບອກໃຫ້ຢ່າຖ່າຍເຕົາຖ່ານ ເພິ່ນວ່າ. ຮະ? ເພິ່ນບອກຢ່າຖ່າຍເຕົາຖ່ານເດີ. ອໍ ທາງຫົວໜ້າເພິ່ນບອກບໍ່ໃຫ້ຖ່າຍເຕົາຖ່ານບໍ່? ໂດຍ ຫົວໜ້າໃຫຍ່ເພິ່ນບອກ. ເພິ່ນໂທມາເວົ້າ ເພິ່ນຮ້າຍ. ອີແມ່ບັດນີ້. ເອົ້າ ຜົວເພິ່ນຖ່າຍເຮົາ. ລາວບໍ່ຖ່າຍ ລາວວ່າຖ່າຍແຕ່ເອົາທີ່ກົກຂານີ້ກໍພໍ ມາແລ້ວກໍເຈາະຈົງສະເພາະຜູ້ຕົວເຮົານີ້ເນາະ. ໂດຍ. ກໍບໍ່ເປັນຫຍັງ ກໍອັນໃດທີ່ວ່າບໍ່ໃຫ້ຖ່າຍເຮົາກໍບໍ່ຖ່າຍ ບໍ່ເປັນຫຍັງດອກ ເປັນຫຍັງເນາະ ເຕົາຖ່ານກໍ ໂດຍ ແບບວ່າເພິ່ນບໍ່ຢາກໃຫ້ ຄືວ່າແຫຼະເນາະ ມັນຢູ່ນັ້ນນະ ມັນຢູ່ ເຂົາບໍ່ໃຫ້ເຖົາຫັ້ນນະ ຄັນເຂົາເຫັນ. ບໍ່ເປັນຫຍັງລະວ່າບັດນີ້ ບໍ່ເປັນຫຍັງ ເຮົາມາຖ່າຍໄປຊີ້ກໍບໍ່ເປັນຫຍັງເນາະ. ໂດຍ. ຄັນວ່າເຮົາບໍ່ເບິ່ງເຕົາຖ່ານເນາະ. ແມ່ນ. ບ່າວຈິດເພິ່ນຖ່າຍເຕົາຖ່ານ. ໂຢ ຄັນເພິ່ນໃຫ້ຖ່າຍກໍບໍ່ໄດ້ມານັ່ງຢູ່ແບບຊີ້ດອກບາດນີ້. ແມ່ນ. ນີ້ກໍຄືເຈົ້າອັນຈູດເຕົາໄດ້ບໍ່ມື້ນີ້ນະ? ຈູດແລ້ວແລ້ວ. ຈູດແລ້ວແຫຼະ. ໂດຍ. ຈູດ ປະມານຈັກມື້ມັນຈັ່ງຊິເບິດເນາະ? ຫຼາຍມື້ເຕີບ ສອງສາມມື້ນີ້ແຫຼະ. ບໍ່? ອໍ ສອງສາມມື້ ສອງສາມມື້ມັນຈັ່ງຊິເບິດບໍ່? ໂດຍ. ແຕ່ວ່າລະຫວ່າງທີ່ເຮົາຈູດນີ້ ເຮົາຕ້ອງເບິ່ງຕະຫຼອດແມ່ນບໍ່ເນາະ? ເບິ່ງຕະຫຼອດ ກວາດຕະຫຼອດ. ບໍ່? ເບິ່ງ ຕ້ອງເບິ່ງຕະຫຼອດເລີຍແມ່ນບໍ່? ໂດຍ. ບໍ່ໃຫ້ມັນລຸບໍ່? ບໍ່ໃຫ້ມັນລຸ. ອໍ ບໍ່ເປັນຫຍັງ ເຕົາຈູດໃໝ່ແບບນີ້. ບໍ່ໄດ້ເກາະ ເຕົາຈູດໃໝ່ນີ້ບໍ່ເປັນຫຍັງກໍໄດ້ ແຕ່ວ່າມັນບໍ່ຄ່ອຍລຸ. ມັນຍັງບໍ່ຍຸບແມ່ນບໍ່? ມັນຍັງບໍ່ຍຸບ. ມັນຍັງບໍ່ຍຸບພີ່ນ້ອງເອີຍເນາະ. ແລ້ວຫຍັງກິນມື້ນີ້ນ້ອງ? ປີ້ງໄກ່ຄ່ະ ຮອດແລ້ວ ຍັງບໍ່ເບິດ. ປີ້ງໄກ່. ໂດຍ. ຍັງບໍ່ທັນລະເບິດຢູ່ບໍ່ບາດນີ້? ຍັງບໍ່ເບິດ ແຕ່ວ່າ ຍັງບໍ່ທັນລະເບິດຢູ່ເນາະ. ໂດຍ. ເຮັດຜູ້ດຽວ ກິນໄດ້ຄຸ້ມອີ່ຫຼີເນາະ. ບໍ່ໄດ້ຄຸ້ມເລີຍ. ກິນຕັ້ງແຕ່ມື້ໃດເນາະ ວ່າຈະຊື້ວ່ານີ້? ກິນແລ້ວ ຫາກິນແຕ່ກິນ ສອງມື້ແລ້ວ ກິນແຕ່ມື້ວານນີ້. ອຸ່ນເອົາບໍ່? ອຸ່ນເອົາ. ບໍ່ຕິເອື້ອຍເພິ່ນແລ້ວ ເພິ່ນຄົນຫຼາຍເອື້ອຍ. ເຈົ້າຢູ່ຜູ້ດຽວເນາະ. ໂດຍ. ມື້ນີ້ທາງນ້ອງເພິ່ນກະຈູດຖ່ານພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຮົາຈະໄປຖ່າຍຕອນອັນນ້ອງເພິ່ນເຮັດ ຕອນຈູດ ຕອນເຜົາ ຕອນທີ່ວ່າເບິ່ງເນາະ ໃນເຕົານັ້ນບໍ່ໄດ້ພີ່ນ້ອງ. ບໍ່ໄດ້. ເນາະ ກະເພິ່ນສັ່ງຄວາມມາແລ້ວ ກະບໍ່ເປັນຫຍັງດອກ ເຮົາກະ ເພາະວ່າມັນເປັນພື້ນທີ່ຂອງເພິ່ນ ກະເພິ່ນບອກກະດີແລ້ວເນາະ. ໃຫ້ກວ່າ ເພາະວ່າເຮົາກະຍັງບໍ່ຮູ້ເດ້. ໂດຍ. ເຮົາກະບໍ່ຖ່າຍມາບັດໜ້າເນາະ. ລູກຫຼານກະບໍ່ຮູ້ດອກ ຄັນອີ່ພໍ່ບໍ່ໃຫ້ນະ. ເຮົາກະບໍ່ຮູ້ ກະຂໍໂທດຂໍອະໄພເພິ່ນເນາະ. ໂດຍ. ອັນໃດທີ່ເຮົາ ເພິ່ນບອກວ່າໃຫ້ລົງຖ່າຍຢູ່ພີ້. ລົງມາຖ່າຍຢູ່ພີ້ເນາະ. ໂດຍ. ເພາະວ່າຢູ່ແຖວກົກມະຂາມ ວ່າຢູ່ແຖວເຂດນັ້ນກະເປັນໝ່ອງເພິ່ນເຮັດວຽກເຮັດງານເນາະ. ໂດຍ ແມ່ນແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ກະບໍ່ວ່າກັນພີ່ນ້ອງເອີຍເນາະ. ບໍ່ວ່າກັນ. ວ່າຄົນເບິ່ງຫຼາຍບໍ່ວານນີ້? ກະມີຢູ່ພີ່ນ້ອງເອີຍເນາະ. FC ເພິ່ນກະມັກຢູ່ເດ້. ມັກຢູ່ບໍ່? ມັກແຫຼະ ເຈົ້າເວົ້າມ່ວນວ່າຊັ້ນ. ເວົ້າມ່ວນ ບໍ່ໄດ້ມ່ວນປານໃດແຫຼະ. ມີຂ່າວດີຫຍັງມື້ນີ້? ຈັກແລ້ວ. ເຈົ້ານັ້ນ ເຈົ້ານັ້ນມີຂ່າວດີຫຍັງ? ມີໃຜເອົາຫຍັງມາໃຫ້ມື້ນີ້? ໂອ້ຍ ບໍ່ໂອ ບໍ່ຫຍັງກໍ ບໍ່ໂອຊິບໍ່? ບໍ່ໂອຊິ. ບໍ່ ໂອຊິ ຊື່ເພິ່ນນີ້ກໍ ໂອ້ຍ ລືມເລີຍ. ເວົ້າໂອ ເບົາໂອອິຊິບໍ່? ບໍ່ ເບົາໂອຊິ. ເບົາລິ ເບົາໂອລິຈັກ. ເບົາໂອລິບໍ່? ໂອລິເພິ່ນອັນເອົາເຂົ້າມາໃຫ້ນີ້ ມີແກັດໜຶ່ງ. ເຂົ້າສອບໜຶ່ງ. ໂອ້ ເພິ່ນຊື້ເຂົ້າມາໃຫ້ເຈົ້າບໍ່? ຈັກເອື້ອຍຫຍັງ ລືມ. ອໍ ເອື້ອຍຫຍັງກໍ ບ່າວ ນ້ອງບໍ່ຮູ້ເລີຍບ່າວ ຈັກເອື້ອຍຫຍັງ. ຈື່ບໍ່ໄດ້ຊ້ຳ. ຈື່ບໍ່ໄດ້. ເອົ້າ ຄືລືມໄວແທ້. ລືມໄວ. ຮະ? ເອື້ອຍຈູລີ. ນຶກອອກແລ້ວ. ນຶກອອກແລ້ວ. ໂດຍ. ຈູລີ. ຈູລີເພິ່ນຊື້ເຂົ້າໃຫ້ເຈົ້າບໍ່? ໂດຍ. ຈັກສອບກໍ? ສອບໜຶ່ງ ສອບໜຶ່ງ ມີແກັດໜຶ່ງ. 50 ໂລບໍ່? ໂດຍ. ໂອ້ ໄດ້ສອບໜຶ່ງນີ້ ຫ້ວຍ ດົນເຕີບເລີຍເນາະ. ດົນເຕີບ. ປະມານຈັກມື້? ເດືອນປາຍ. ເດືອນປາຍບໍ່? ໂດຍ. ກະຊິໄຄແດ່ບັດນີ້ເນາະ. ກະໄຄແດ່ ເພາະວ່າເຮົາໄດ້ເງິນມາກະເກັບໄວ້ເນາະ. ໂດຍ. ກະແຕ່ເກົ່າບັດໄດ້ເງິນມາບັດຊື້ເຂົ້າເນາະ. ໂດຍ. ເຈົ້າກໍຊື້ເປັນສອບຢູ່ບໍ່? ຊື້ເປັນສອບຢູ່ເດ້ບ່າວ. ຊື້ມາເປັນສອບກໍມັນໄດ້ດົນແດ່ເນາະ. ໂດຍ ມັນໄດ້ດົນ. ອັນນີ້ກະພໍດີແລ້ວ ເຮົາຊື້ໄດ້ມາ ເພິ່ນຊື້ເຂົ້າໃຫ້ກະ ໂອ້ ກໍຖືວ່າແບ່ງເບົາເຮົາຫຼາຍເຕີບເນາະ. ໂດຍ. ຖືວ່າຍູດໄປອີກ. ເພິ່ນຖາມວ່າເຮັດເຮືອນບໍ່? ກະຢາກເຮັດຢູ່ ເຮັດຫຼັງນ້ອຍເອົາ. ມີແລ້ວດິນຊິປູກ. ຢູ່ໃສ? ໃນເຮືອນ. ປູກໄດ້ບໍ່? ປູກໄດ້. ເຈົ້າຖາມປ້າລຸງເບິດແລ້ວບໍ່? ບໍ່ໂທ ເອື້ອຍເພິ່ນໂທມາ ເອື້ອຍເວົ້າວ່າ ກະປູກໄດ້ດອກດຳ ເພິ່ນນະ. ປູກຊ່ຳ ສ່ຳເຮືອນບໍ່ສິງນີ້ກໍ ສ່ຳເຮືອນທີ່ວ່າ ບໍ່ແມ່ນເຮືອນບໍ່ສິງ ສ່ຳເຮືອນທີ່ວ່າຊິພາເອື້ອຍເຈົ້າໄປຢູ່ນີ້ກໍໄດ້. ໂດຍ ແມ່ນແຫຼະ ເນາະ. ໂດຍ ປຸກແຕ່ເຮືອນ ເຮືອນຄົວຫາມີແລ້ວ. ປຸກແຕ່ເຮືອນ ເຮືອນຄົວເຮົາກໍໄວ້ຕ່າງຫາກເນາະ. ໂດຍ. ຫ້ອງນ້ຳກໍມີແຫຼະເນາະ ເນາະ. ໂດຍ ແມ່ນແຫຼະ. ປຸກເຮືອນໃຫ້ມັນແບບວ່າ ໃຫ້ມັນແບບເປັນເຮືອນສ່ວນໂຕເຮົາຊີ້ນະ. ໂດຍ. ເນາະ. ເຮືອນສ່ວນໂຕ ກໍໂອເຄ. ເພິ່ນຊິເຮັດເຮືອນໃຫ້ເຈົ້າບໍ່? ຮະ? ເພິ່ນຊິເຮັດເຮືອນໃຫ້ເຈົ້າບໍ່? ໂດຍ. ປ້າ ພີ່ນ້ອງເອີຍເນາະ ແຕ່ວ່າໄດ້ຂ່າວດີໄດ໋ຊະເນາະ ມື້ນີ້ເນາະ. ໂດຍ. ເພິ່ນຊິມາເຮັດໃຫ້ມື້ໃດເນາະ? ຈັກ ຟັງເບິ່ງກ່ອນ ຟັງເບິ່ງ ເພິ່ນຖາມ ເພິ່ນຖາມເບິ່ງເຈົ້າກ່ອນບໍ່? ໂດຍ. ເພິ່ນຖາມວ່າມີໝ່ອງປຸກໄດ້ຢູ່ບໍ່ ຊີ້ບໍ່? ໂດຍ. ຄັນໄດ້ນຳກະສາທຸແຫຼະພີ່ນ້ອງເອີຍເນາະ ພໍໄດ້ໃຫ້ເຈົ້າຢູ່ເນາະ. ໂດຍ. ພໍໄດ້ຢູ່ໄດ້ເຊົາເປັນຜູ້ແຊຜູ້ສາວພີ່ນ້ອງເອີຍເນາະ ກໍໃຫ້ເຮືອນຫຼັງສີງາມໆ ໂດຍ ນ້ອຍຢູ່ຫາກນ້ອຍແບບງາມໆ ມີຫໍ້ກະຫ້ວຍ. ເຮືອນເອື້ອຍເປັນຈັ່ງໃດ ງາມບໍ່? ລາວ ເຮືອນນັ້ນບໍ່? ໂດຍ. ກະໄປເບິ່ງ ແຕ່ວ່ານັ້ນກະ ໄປໄດ້ບໍ່? ໄປໄດ້. ເອົາ ຢ່າວ່າ ຫຼືວ່າເບິ່ງເຕົາຖ່ານເນາະ. ໂອ້ຍ ມັນບໍ່ລຸດອກບ່າວ. ບໍ່ລຸບໍ່? ຝາກໃຫ້ສາວເບິ່ງ ມັນບໍ່ລຸ ຂ້ອຍລຸດອກ. ມີແຕ່ຫົດນ້ຳປຽກໆ. ບໍ່ ແຕ່ເກົ່າກະ ຄັນເຈົ້າຈູດເຕົາຊີ້ ເຈົ້າກໍໄປທາງອື່ນກະໄປຢູ່ບໍ່ ຄັນວ່າມີວຽກກະ? ໄປ. ຫົດນ້ຳປຽກໆ ມັນຈະບໍ່ຊ້ອນ ບໍ່ຊ້ອນຂີ້ເລື່ອຍ. ປົກກະຕິກະຊິບໍ່ໄດ້ມານັ່ງຄຸຍກັນແບບນີ້ໄດ໋ພີ່ນ້ອງເອີຍເນາະ. ກໍຄືກາງເວັນຊີ້ນະ ມັນວ່າງ ນ້ອງເພິ່ນຊິເຮັດວຽກ ແລ້ວເຮົາກໍໄປຖ່າຍເອົາເພິ່ນຕອນເຮັດວຽກຫັ້ນ. ອັນນີ້ຄືເພິ່ນບໍ່ໃຫ້ເຮົາຖ່າຍເຕົາຖ່ານ ແລ້ວກໍເລີຍມານັ່ງລົມກັນຢູ່ແບບນີ້. ອັນນີ້ກໍບໍ່ມີວຽກປານໃດແຫຼະ ຈູດຖ່ານ ແລ້ວ ຈູດແລ້ວມີແຕ່ເບິ່ງ ມີແຕ່ເບິ່ງ ຫົດນ້ຳເນາະ. ຫົດນ້ຳ ຫົດນ້ຳປຽກໆ ບາດນີ້ ກ່ອນຊິໄປກໍໄດ້. ບໍ່? ໂດຍ. ຫົດນ້ຳປຽກໆ ກ່ອນ ບໍ່ໃຫ້ມັນດຸເນາະ. ບໍ່ໃຫ້ມັນຊອດຂີ້ເລື່ອຍ. ປຽກນ້ຳໄວ້ເລີຍ ພຸ້ຍ ໄດ້ແມ່ນຊິເຕັມເລີຍ. ປ້າໂທ້ ພີ່ນ້ອງເອີຍເນາະ ກະຄັນວ່າເຮັດເຮືອນໃຫ້ນ້ອງເພິ່ນກໍ ໂອ້ ແຮງດີແລ້ວເນາະ. ດີໃຈນຳເພິ່ນແຫຼະພີ່ນ້ອງເອີຍ ຄັນວ່າໄດ້ເຮືອນໄດ້ຊານກໍພໍໄດ້ ໄດ້ຢູ່ໄດ້ເຊົາເນາະນ້ອງເນາະ. ໂດຍ. ຕິດຕາມເບິ່ງຫັ້ນແຫຼະເນາະນ້ອງເນາະ. ໂດຍ ຕິດຕາມເບິ່ງ ວ່າຊິໄດ້ແບບໃດເນາະນ້ອງເນາະ. ໂດຍ. ດີໃຈນຳພີ່ນ້ອງເອີຍ ຄືທາງບ່າວແສນກໍຍັງບໍ່ທັນໄດ້ມີຫຍັງດອກພີ່ນ້ອງເອີຍເນາະ ກັບ ໂດຍ ທາງນ້ອງດຳກໍຕັ້ງແຕ່ເຂົ້າມາຖ່າຍສຳພາດເພິ່ນກໍຍັງບໍ່ທັນໄດ້ມີ ຍັງບໍ່ທັນ ຍັງບໍ່ທັນໄດ້ມີຫຍັງເດ້ນ້ອງເອີຍ ທາງບ່າວເນາະ. ໂດຍ. ຄົນເບິ່ງຫຼາຍຢູ່ບໍ່ບ່າວ? ຍອດໄລໄດ້ເທົ່າໃດບໍ່ບ່າວ? ວ່າບໍ່ເຄີຍມີໂທລະສັບຄືຮູ້ເດ້. ຄືຮູ້ ອ້າຍໂອລິລະເວົ້າວ່າ ອ້າຍໄດ້ 60 ໄດ້ໄດ້ບໍ່ລະ ວິວບໍ່ໄດ້ໄດ້ບໍ່ໄດ້. ເພິ່ນເວົ້າໃຫ້ຟັງ. ຕະຫຼົກນຳເພິ່ນ. ຕະຫຼົກບໍ່? ໃຜບ່າວຈະບ່າວ? ບ່າວຈິດ. ຈື່ລົດເພິ່ນຢູ່ບໍ່? ຈື່ລົດໄດ້ ກໍຄືໃໝ່ໆ. ຮະ? ຄືລົດໃໝ່ ສີໃໝ່. ລົດບ່າວຈິດ. ໂດຍ. ມາກັບເບົາ ອັນນີ້ ບ່າວຄຳ. ຈັກໜ້ອຍພຸ້ນແຫຼະວ່າ ຖາມໄຖ່ເຈົ້າແລ້ວ ແລ້ວກໍວ່າຊິພາເພິ່ນໄປ ໃຫ້ເພິ່ນກິນເຂົ້າກ່ອນ. ເຈົ້າບໍ່ກິນເຂົ້າບໍ່? ກິນແລ້ວ. ກິນໜ້ອຍໜຶ່ງ. ຈັກໜ້ອຍ ບ່າວຢາກໄປເບິ່ງເຮືອນເອື້ອຍນີ້ບ່າວເອີຍ. ຢາກໄປເບິ່ງບໍ່? ໂດຍ ໄປເບິ່ງກໍເບິ່ງ ເບິ່ງກໍວ່າຊິພາໄປ. ມັນເປັນຈັ່ງໃດ? ເຮືອນບ່າວສິງຫັ້ນນະ. ບໍ່ແມ່ນເຮືອນບ່າວສິງເດ້ບາດນີ້. ເຮືອນບ່າວທອງມີ ເຮືອນທອງມີ. ເຮືອນທອງມີ. ບໍ່ແມ່ນແລ້ວບາດນີ້ໄດ໋. ບໍ່ແມ່ນແລ້ວບ່າວເອີຍເນາະ. ບໍ່ແມ່ນແລ້ວ. ເພິ່ນມາຮັບເຈົ້າຢູ່ບໍ່ບ່າວມື້ນີ້? ຮະ? ເພິ່ນມາຮັບເຈົ້າຢູ່ບໍ່ບ່າວ? ບໍ່ໄດ້ ເພາະຍັງບໍ່ທັນໄດ້ເຂົ້າໄປເດ້. ເຫັນບໍ່ບ່າວເຂົ້າໄປນັ້ນ? ໂອ້ຍ ມື້ນັ້ນລາວກໍຢູ່ຫັ້ນແຫຼະ ຢູ່ແຖວນັ້ນແຫຼະ ຢູ່ແຖວໃກ້ໆແຫຼະ ແຕ່ວ່າລາວ ບ່າວກໍຖາມບໍ່ບ່າວ? ລາວບໍ່ເຮັດຫຍັງດອກ ກໍຖາມ ບ່າວກໍຖາມລາວ ລາວກໍເວົ້ານຳເຮົາປົກກະຕິແຫຼະ. ແຕ່ວ່າຄືລາວນະ ເຮົາກໍບອກລາວໄປແລ້ວ ແຕ່ວ່າລາວບໍ່ໄດ້ຊິທຳຮ້າຍຄົນດອກ. ແມ່ນ. ລາວບໍ່ໄດ້ເຮັດໃຜ ເພາະວ່າລາວກໍໄປໄດ້ຕາມແບບຂອງລາວຊີ້ນະ. ໂດຍ. ຖ້າເຮົາບໍ່ໄປວຸ່ນວາຍກັບລາວນະ ລາວກໍຢູ່ ລາວກໍຢູ່ຂອງລາວໄປໄດ໋. ແມ່ນ. ລາວຊິບໍ່ວຸ່ນວາຍກັບໃຜ. ລາວບໍ່ວຸ່ນວາຍ ຊີວິດລາວ ລາວຊິມັກຢູ່ຜູ້ດຽວ. ລາວມັກກັບຜູ້ ຢູ່ຜູ້ດຽວຄືເຈົ້ານີ້ແຫຼະ. ໂດຍ. ຢູ່ຜູ້ດຽວກໍຕາມຢູ່ ແຕ່ມັນຕ່າງກັນເດ້. ມັນຕ່າງກັນວ່າ ຄືເຈົ້າຢູ່ຜູ້ດຽວ ເຈົ້າບັດຮູ້ຈັກເຮັດ ຮູ້ຈັກຫາ. ໂດຍ. ມາເຜົາຖ່ານກັນ ຄືລາວຢູ່ຜູ້ດຽວ ຄັນລາວບໍ່ມີໝ່ອງຢູ່ ມານອນຢູ່ແຖວນີ້ ເຜົາຖ່ານກັນ ໄລ່ຄືກັນ ຄັນລາວຮູ້ຈັກເຮັດ. ວັນນີ້ລາວໄປປຸດກະປູ ມັນຊິໄດ້ເທົ່າໃດບ່າວ? ເຮົາມື້ຊິກິນຄ່ຳ. ໂອ້ຍ ຕາມເພງລາວເວົ້າໄປຊື່ ຂຸດກະປູ. ໂດຍ. ມີແຕ່ຂຸດກະປູໄປໃຫ້ເຂົາ. ບໍ່ ໂອ້ຍ ບໍ່ເອົາເງິນ. ຈັກລາວຊິແມ່ນດີບໍ່? ລາວໄປຕາມເພງຂອງລາວ ຖ້າວ່າເຮົາຊິໄປ ຖ້າເຮົາບອກກະ ຄັນເຮົາບອກວ່າໃຫ້ລາວໄປແບບນັ້ນແບບນີ້ກະ ມັນກະບໍ່ເປັນ ມັນກະບໍ່ນັ້ນນະນະ. ບໍ່ ມັນກະບໍ່ໄປຕາມນີ້. ລາວບໍ່ມັກດີນະບ່າວ. ລາວກະບໍ່ຢາກ ລາວກະບໍ່ຢາກເຮັດແບບຊີ້ຫັ້ນນະ. ແມ່ນ. ອັນຄືເຈົ້າຍັງວ່າມາເຮັດນີ້ ຮູ້ຈັກເຮັດ ເຜົາຖົງເຜົາຖ່ານ. ໂດຍ. ຮັບຈ້າງແມ່ນບໍ່ລະ ໄດ້ເທົ່າໃດເຮົາກໍເອົາແມ່ນບໍ່ລະ ໂດຍ ເຮົາມີແນວເຮັດເນາະ. ໂດຍ. ເມື່ອຍກໍອົດເອົາແມ່ນບໍ່ລະເນາະ. ເມື່ອຍກໍອົດເອົາບ່າວເອີຍ. ແຕ່ວ່າເລື່ອງເຮັດທານນີ້ຄື ຄັນຢູ່ນີ້ກະເຮັດໄປຕະຫຼອດນັ້ນແຫຼະເນາະນ້ອງເນາະ. ໂດຍ ແມ່ນແຫຼະ. ມັນກະຖືວ່າສ່ຳອາຊີບຫັ້ນນະ ວ່າແລ້ວ ສ່ຳອາຊີບຕິດໂຕ. ເພາະວ່າເຮົາຊິໄປເຮັດແນວອື່ນກະຈັກ ເຮັດໄດ້ຊັ້ນ ຈັກຊິເຮັດຫຍັງແດ່ເນາະ. ໂດຍ ຄືອ້ອຍຄືຫຍັງມັນກະເປັນມີບາງຄັ້ງບາງຄາວແມ່ນບໍ່ລະເນາະ. ແມ່ນ. ກໍຄືວ່າເຄີຍໄປຫາຮັບຈ້າງທາງອື່ນບໍ່? ບໍ່ເຂົ້າໄດ້ ບາງເທື່ອກໍໄປ ບາງເທື່ອກໍບໍ່ໄດ້ໄປ. ຍາມດຳນາເດ້ຊະ? ກໍໄປບ່າວ. ດຳຢູ່ໃສດຳນາ? ແຖວບ້ານເຮົານີ້ແຫຼະບ່າວ. ເພິ່ນຈ້າງແນວໃດເນາະ? ວັນໜຶ່ງ 150,000 ບ່າວ. ກິນເຂົ້ານຳເຂົາ. ວັນ 150,000. ໂດຍ ກິນເຂົ້ານຳເຂົາບ່າວ. ວັນ 150,000 ຮັບຈ້າງພີ່ນ້ອງເນາະ ກິນເຂົ້ານຳເພິ່ນ. ແມ່ນ. ດຳນາ ດຳນາໄວ ດຳນາເກັ່ງຢູ່ບໍ່ເຈົ້າ? ເກັ່ງຢູ່. ປີນີ້ກໍຊິເຮັດຢູ່ບ່າວເອີຍ. ເຮັດຢູ່ໃສ? ເຮັດຢູ່ນາ. ເຮັດຢູ່ນາເຈົ້າເອງນະ? ໂດຍ. ເຈົ້າມີນາບໍ່? ມີ. ເຈົ້າຈະເຮັດກັບໃຜບັດ? ກັບເອື້ອຍນີ້ແຫຼະ. ກັບເອື້ອຍນີ້ບໍ່? ໄກບໍ່ນາເຈົ້ານະ? ໄກເຕີບບ່າວ. ຢູ່ໃສລະບັດນີ້ເນາະ? ໂອ້ຍ ບ່າວບໍ່ຮູ້ເນາະ. ໄກຕິເນາະ? ນາ ໄກ. ໄດ້ຈັກສອບ? ຮະ? ມາໄດ້ຈັກສອບ? ຢູ່ໃສ? ປີນີ້? ເຂົ້ານະ. ປີນີ້ບໍ່? ຄັນເຮົາເຮັດໄດ້ຈັກສອບຫວາ? ໂອ້ ໄດ້ຫ້າຫົກສິບພຸ້ນແຫຼະ. ແຕ່ວ່າບໍ່ໄດ້ເຮັດເນາະ? ປີນີ້ບໍ່ໄດ້ເຮັດ. ຖ້າວ່າປີໃດເຮົານັ້ນກະເຮັດເນາະ. ໂດຍ. ບໍ່ໄດ້ກິນບ່າວເອີຍ ກະດີກະໄດ້. ສະແດງວ່າຢູ່ໄກບ້ານນີ້ຕິ? ຄືມາຫຼາຍຄົນບ່າວ? ໃສ? ມາສອງຄົນ. ມາຈິດ ແຕ່ວ່າມາຈິດວ່າຕາ ແຕ່ວ່ານ້ຳໃຊ້ນ້ຳສອຍກໍມີແລ້ວແຫຼະວ່ານ້ອງ. ໂດຍ. ໂອ້ຍ ປວດຂາເດ້ບ່າວ. ປວດຂາບໍ່ນ້ອງ? ໂດຍ. ນັ່ງລົດປວດຂາໄດ້ບັດນີ້ເນາະ. ນັ່ງບໍ່ໄດ້ ໄປນັ່ງຢູ່ໃສບັດນີ້ບ່າວ? ຮະ? ນັ່ງໃສຕໍ່? ນັ່ງຢູ່ລົມກັນຢູ່ແຫຼະກ່ອນ. ໂອ້ຍ ປວດຂາບ່າວ. ເອົາຕາມສະບາຍ. ປວດຂາບ່າວເອີຍ. ເອົາຢຽດແຂ້ງໂລດໄດ໋ ເອົາຕາມສະບາຍເດ້. ເອົາໂລດ ເອົາຕາມສະບາຍ ເອົາຕາມສະບາຍ ເອົາຕາມທີ່ວ່າສະບາຍໃຈ ເນາະ ເອົາທີ່ສະບາຍໃຈ ເອົາທີ່ເທີສະບາຍໃຈ. ແມ່ນ ແຂ້ງກະພັດກໍອອກຢູ່ກໍບໍ່ອອກ. ມັນຫຍັງ? ມັນຂີ້ອັນນັ້ນເດ້ ຂີ້ໄຂ່ເກີບບໍ່? ເອີເດ້ ເກີບ ບໍ່ ຂັດຢູ່ມັນອອກແລ້ວມັນບໍ່ອອກຢູ່ແລ້ວມັນໄປຢຽບ. ຖ່ານ ໂດຍ ຂີ້ອັນ ຂີ້ຖ່ານ ຂີ້ຖ່ານ ຕະກີ້ມັນກໍຢູ່ ແມ່ນຫຍັງນະເນາະ? ຫຶ? ໃຫ້ລູກນ້ອງອັນນັ້ນ. ຮະ? ເພິ່ນໃຫ້ລູກນ້ອງເພິ່ນ. ໃຜໃຫ້ລູກນ້ອງ? ໂອ້ຍ ຫົວໜ້າເພິ່ນນັ້ນແຫຼະ. ເອົ້າ ຫົວ ໜ້າເພິ່ນພຸ້ນ. ເປັນຕາຢ້ານແທ້. ບໍ່ຢ້ານດອກ. ເພິ່ນເຄີຍໃຫ້ບໍ່? ຫຶ? ລາວບໍ່ເຄີຍໃຫ້ດອກ. ແລ້ວບັດນັ້ນລາວໄປຄືນນີ້ນະ ຫົວໜ້າກໍໄດ້. ບໍ່? ລາວກໍແບບໄປຫອບຊິງເລີຍຕະກີ້ຮະ. ເອົ້າ ແມ່ລາວເວົ້າໃຫ້ຟັງ. ລາວຕ່າງປະເທດໄດ້ບໍ່? ບໍ່ກ່ຽວກັບເຮົາແລ້ວວະເນາະ. ບໍ່ກ່ຽວ. ແມ່ລາວກໍເວົ້າຊີ້ແຫຼະ. ຢ້ານໄດ໋ນ້ອງເອີຍ ຜູ້ວ່າກໍຢ້ານຄືກັນເດ້. ແລ້ວກໍເວົ້າຊິງອີກແຕ່ນ້ອຍຮະ. ບໍ່? ລາວກໍຕິດຢາມ້າບ່າວເອີຍ. ເອົ້າ ຫົວໜ້ານີ້ ເປັນບ້າເລີຍ. ວ່າຊັ້ນກວ່າເນາະ. ເພິ່ນແບບນີ້ແຫຼະປົກກະຕິເພິ່ນນະບ່າວເອີຍ. ບໍ່ເຕັມປານໃດດອກບ່າວ. ເປັນບາດນ້ອຍ. ດີແລ້ວເພິ່ນຍັງເຮັດວຽກເຮັດງານໄດ້. ຮະ? ດີແລ້ວເພິ່ນຍັງເຮັດວຽກໄດ້ຫວາ. ແບບນີ້ໃຫ້ ຮະ? ຫົວໜ້ານີ້. ອ້າວ ເພິ່ນກໍຍັງເຮັດວຽກໄດ້ແມ່ນບໍ່? ເພິ່ນບໍ່ໄດ້ເຮັດວຽກບໍ່ຊະ? ບໍ່ເຮັດວຽກ ເພິ່ນຄຸມລູກນ້ອງເພິ່ນ. ອໍ ສັ່ງງານບໍ່? ສັ່ງງານ. ອໍ ຫົວໜ້ານັ້ນ. ສັ່ງງານເນາະ. ສັ່ງງານ ແລ້ວໃຫ້ລູກນ້ອງ ເຮັດບໍ່ຖືກກໍໃຫ້ລູກນ້ອງ ລູກນ້ອງບໍ່ເຮັດແລ້ວກໍໄປເງາະລູກນ້ອງ. ທີ່ອ້າຍລາວຈະບໍ່ຢາກເຫັນນະ. ເອົາ ຢ່າເພິ່ນດອກເນາະ. ຢ່າເພິ່ນ ບໍ່ຖືສາເພິ່ນດອກ. ເອີຍ ພີ່ນ້ອງເອີຍເນາະ ຄົນເຮົາ ມາຫານ້ອງດຳເພິ່ນເລື້ອຍຢູ່ ພີ່ນ້ອງເອີຍ ທາງເຮົາກໍໄດ້ວ່າສອງສາມເທື່ອແລ້ວແຫຼະເນາະ ມາ ຫຼາຍເທື່ອແລ້ວເນາະວ່າ. ມື້ນີ້ມາເວັນກວ່າໝູ່ແລ້ວມື້ນີ້ເນາະ. ໂດຍ ມາເວັນກວ່າໝູ່. ມາເວັນ ບາງເທື່ອກໍຄ່ຳ ບາງເທື່ອເນາະບ່າວ. ຄ່ຳ ມື້ນີ້ບໍ່ຄ່ຳແລ້ວ ແນວຕັ້ງໃຈຊິພາເພິ່ນໄປນັ້ນເດ້. ໂດຍ. ດີແລ້ວ ໄປເບິ່ງນຳກັນ. ໂດຍ. ເຈົ້າຫົດນ້ຳຫົດຫຍັງແລ້ວ ແລ້ວກະກິນເຂົ້າກິນນ້ຳແລ້ວກະໄປ. ກິນແລ້ວບ່າວ. ກະບໍ່ໄດ້ມີຫຍັງດອກ ກະວ່າຂົນເຄື່ອງກະເອົາຕົວໃດທີ່ມັນສຳຄັນນະໄປ. ແມ່ນ. ໄປປັດໄປກວດຊ່ອຍກັນແຫຼະ. ໂດຍ. ເນາະ. ກິນແຕ່ເຫິງແລ້ວນີ້ກໍໄດ້. ກິນ 11 ໂມງກໍກິນ. ບໍ່? ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ກະທາງເຮົາກໍບໍ່ມີຫຍັງມື້ນີ້ກໍໄດ້ ບໍ່ໄດ້ມີແນວຕ້ອນເຈົ້າຄືເກົ່າເດ້ນ້ອງດຳເອີຍ. ໂອ້ຍ ບໍ່ ຮະ? ປີກໄກ່ກໍຍັງບໍ່ເບິດ. ປີ້ງໄກ່ກໍຍັງບໍ່ເບິດຕິ. ຍັງ ບໍ່ແມ່ນຊິເບິດມື້ແລງຫຼື. ປີ້ງໄກ່ກໍຍັງບໍ່ເບິດຕິ. ໂດຍ ມີແຕ່ວ່າຊິອັນນີ້ແຫຼະ ກະນີ້ນ້ຳໃຈແຫຼະໃຫ້ເດີ. ບ່າວກໍບໍ່ມີຫຍັງມາຕ້ອນເດ້. ໂອ້ຍ ຂອບໃຈຫຼາຍໆບ່າວ. ມີແຕ່ເອົາເງິນນີ້ແຫຼະໃຫ້ເດີ. ໂອ້ຍ ຍອດວິວຫຼາຍໆເດີບ່າວເດີ. ໂດຍ ໂດຍ ສາທຸນ້ອງດຳເອີຍ. ຝາກ FC ທຸກຄົນເດີ. ໂດຍ ຕິດຕາມນີ້ ຕິດຕາມນ້ອງດຳເນາະ. ຕິດຕາມນ້ອງດຳ. ຕິດຕາມນ້ອງດຳ ເພິ່ນເວົ້າ FC ເພິ່ນກະຄອມເມັນມາຢູ່ຫຼາຍທ່ານຢູ່ ພີ່ນ້ອງເອີຍເນາະ. ເປັນໃດ? ເອົາ ເພິ່ນວ່າ ບາງຄົນກໍວ່າຕິດຕໍ່ໃຫ້ແດ່ວ່າຊັ້ນ. ໂອ້ໂອ້ຍ ເບົາ ນ້ອງບໍ່ເອົາເບົາ. ນ້ອງບໍ່ເອົາ. ເພິ່ນວ່າກໍບາງຄົນຕິດຕໍ່ໃຫ້ແດ່ຕິ. ຕິດຕໍ່ຫຍັງເບົາ? ເອົ້າ ບາງທ່ານເພິ່ນກໍບອກວ່າ ບ່າວແສນຕິດຕໍ່ນ້ອງດຳໃຫ້ແດ່ວ່າຊັ້ນ. ໂດຍ. ເອົາຢູ່ບໍ່? ຈັກແຫຼະ ຫຼໍ່ອີກບໍ່ເບົາ. ນ້ອງກໍເວົ້າຫຍອກ. ນັ້ນແຫຼະ ວ່າກໍເພິ່ນ ຄືບໍ່ມາຫາ ເພິ່ນຄອມເມັນມາຊື່ໆ. ເຫັນບໍ່? ວ່າກໍບໍ່ເຫັນເພິ່ນດອກ ແຕ່ວ່າ ເຈົ້າມາແດ່ຕິ. ເພິ່ນເຫັນເຈົ້າເວົ້າມ່ວນ ເວົ້ານົວຫົວມ່ວນ ອາລົມດີແບບນີ້ແຫຼະ. ຫຼາຍທ່ານເພິ່ນກໍມັກເບິ່ງວ່າຊັ້ນຊະ. ມັກເບິ່ງ. ເຂົາກໍໄດ້ຫຼາຍຢູ່ດອກ. ພີ່ນ້ອງເອີຍເນາະ. ໂດຍ. ທາງນ້ອງດຳເພິ່ນກະເປັນຄົນດຸຄົນໝັ່ນ ພີ່ນ້ອງເນາະ ແບບວ່າມີຫຍັງເຮັດກະເຮັດໄປຕາມນີ້ແຫຼະ ວຽກງານຂອງເພິ່ນກະຄືຢູ່ນີ້ປະຈຳເນາະ. ໂດຍ. ສູ້ໆແຫຼະນ້ອງເອີຍເນາະ. ໂດຍ. ສູ້ໆ ອົດທົນເອົາເນາະ. ທຸກຢ່າງມັນກະຈະດີດອກວ່າແຫຼະ. ໂດຍ. ຖ້າເຮົາໄປຢູ່ໃສກະບໍ່ອົດ ຖ້າເຮົາດຸນະ ບໍ່ດຸ ບໍ່ມີກິນ ອົດຕາຍ. ວ່າແຕ່ນັ້ນແຫຼະບ່າວ ຄົນເຮົາ ຕ້ອງດຸເນາະ. ໃຊ່ ນ້ອງດຸ. ດຸເຈົ້ານີ້ເນາະ. ໂດຍ. ໄປຢູ່ໃສກໍບໍ່ອົດ ພີ່ນ້ອງ ຖ້າດຸ ໂດຍ ລາມັນ ໄປໃສກໍເນາະ. ແຕ່ວ່າຜັກຫຍ້ານີ້ບໍ່ໄດ້ປູກບໍ່? ຮະ? ຜັກບໍ່ໄດ້ປູກບໍ່ ຜັກຫຍ້າ? ບໍ່ ວ່າຊິປູກຢູ່ບ່າວ. ມັນບໍ່ດຽວ ມັນບໍ່ພໍຊິໄດ້ກິນຜັກກິນຫຍ້າເນາະ. ແມ່ນ. ຊື້ຫຍັງກິນແຕ່ລະມື້ນະ? ກໍກິນປີກໄກ່ບ່າວ ມັນຍັງບໍ່ເບິດຢູ່. ກັບເຂົ້າອະເດ້ ກັບເຂົ້າຮະ ກັບເຂົ້າໃນບ້ານນີ້ມັນຄືບໍ່ເຮັດຂາຍເນາະ. ເຮັດຂາຍ ແຕ່ກິນປີກໄກ່ບ່າວຍັງບໍ່ເບິດ. ກໍອາຫານກໍບໍ່ຖືກປາກເລີຍ ບ້ານກໍໄດ້. ກໍຖືວ່າ ກໍຖືວ່າອັນ ຫ້ວຍ ຫຼາຍມື້ເລີຍເນາະ. ຫຼາຍມື້ໄດ້ບ່າວເອີຍ ປີກໄກ່ຍັງບໍ່ເບິດ. ອ້າວ ກິນມັນກິນບໍ່ຫຼາຍ. ກິນ ແມ່ນວ່າຖືກປາກຢູ່ ແຕ່ກັບເຂົ້າບໍ່ຖືກປາກ. ບໍ່ມັກກິນເຜັດບ່າວ. ກໍໄດ້ ບໍ່ມັກກິນເຜັດບໍ່? ບໍ່. ໂດຍ. ກິນທຳມະດາເຮົານີ້ ກິນທຳມະດາ. ບໍ່ມັກກິນເຜັດ. ໄປຊະເດີນ້ອງເດີ ໂຊກດີ ຢູ່ດີມີແຮງເນາະ. ໂດຍ ໄປ ອັນນີ້ແຫຼະ ຮັກສາຄວາມດຸຄວາມໝັ່ນເຈົ້າໄວ້ແດ່ເດີ. ໂດຍ. ທຸກຢ່າງມັນກະຈະດີເອງ ພີ່ນ້ອງ. ຕິດຕໍ່ແດ່ຕິ. ຮະ? ບໍ່ຕິດຕໍ່ແດ່ຕິ. ໂອ້ຍເນາະ. ໂດຍ. ພີ່ນ້ອງເອີຍ ເພິ່ນກະຈັ່ງວ່າມັນກະຫຼາຍຄູ່ຫຼາຍຄົນເນາະ. ຫຼາຍຄົນ. ກະເຮົາກະເວົ້ານົວຫົວມ່ວນກັນໄປຫັ້ນແຫຼະ ພີ່ນ້ອງເອີຍເນາະ. ເວົ້າດຽວເພິ່ນພາ ເພິ່ນພາໄປຫານ້ອງສາຍຟ້າ. ໃຜ? ນ້ອງສາຍຟ້າຢູ່ໂຮງຮຽນນີ້ ເພິ່ນໄປສຳພາດ. ອໍ ຢູ່ສອງຄົນກັບອ້າຍ. ບໍ່? ໂດຍ. ມີແຕ່ນີ້ແຫຼະພີ່ນ້ອງເອີຍ ຮັກສາຄວາມດຸຄວາມໝັ່ນເຈົ້າໄວ້ຄືເກົ່າ. ໂດຍ. ບໍ່ຂີ້ຄ້ານໄດ້ເດີ. ບໍ່ຂີ້ຄ້ານດອກ. ເຮັດດຸໝັ່ນຄືເກົ່າແຫຼະ. ບໍ່ບ່າວ ກະເປົາຄືກັນແທ້ບ່າວ ແຕ່ລະຄົນ. ນີ້ບໍ່? ໂດຍ. ເຈົ້າກໍສັງເກດໄວ້ນັ້ນເຈົ້າກໍເນາະ. ເອີຍ ສັງເກດໄດ້ບ່າວເອີຍ ຄືກັນເບິດ ແມ່ນບໍ່ ພາຍຄືກັນບໍ່? ບໍ່ບ່າວ ຄືກັນເນາະ. ເຈົ້າທາຍໄວ້ກະເປົາບ່າວປະມານເທົ່າໃດນີ້? ຈັກແຫຼະ ເທົ່າໃດບ່າວ? ເອົາ ກໍໃຫ້ເຈົ້າທາຍນະ. ອ້າວ ນ້ອງກໍບໍ່ຮູ້ບ່າວຊື້ໄດ້ເນາະ. ນີ້ເດ້ ເທົ່າໃດກໍບ່າວ? ພີ່ນ້ອງເອີຍເນາະ ນ້ອງດຳເພິ່ນຖ້ວງກະເປົາວ່າແສນ. ຄືກັນເບິດບ່າວເອີຍ ແຕ່ລະຄົນຫັ້ນ ບໍ່ມີຄືໃຜ. ມາວານນີ້ກໍແບບແປກໝູ່ຢູ່ກະເປົາ. ກະເປົາມາແຕ່ຕ່າງປະເທດ. ງາມນະບ່າວ. ງາມບໍ່? ຄືກັນເນາະ. ແຕ່ຜູ້ໜຶ່ງບໍ່ຄືກັນ. ເອົາຜູ້ໃດ? ຈັກ ທາງອັນບ່າວມາເຊົ້ານີ້ບໍ່? ບໍ່ນະ ບ່າວຫຍັງກໍເມື່ອວານນີ້. ບໍ່ຕຽງບໍ່? ບ່າວນ້ອງພັດໄຊ. ອໍ ອ້າຍພັດໄຊນັ້ນແຫຼະ ບໍ່ຄືກັນ. ບໍ່ຄືຂອງລາວຍັງບໍ່ທັນມີ. ງາມໃນຕ່າງປະເທດ. ພາກັນ ກະເປົາມາແຕ່ຕ່າງປະເທດ. ໂດຍ. ເອື້ອຍຈູດີ້ຫັ້ນແຫຼະຝາກມາໃຫ້. ໂດຍ. ເອື້ອຍທີ່ວ່າຊື້ເຂົ້າໃຫ້ເຈົ້າຫັ້ນແຫຼະ. ໂດຍ. ບໍ່ທຸກຄົນບໍ່? ເພິ່ນຝາກມາໃຫ້ ເພິ່ນວ່າຝາກມາແຕ່ຕ່າງປະເທດບໍ? ຂີ່ຍົນມາພຸ້ນເດ້. ໂດຍ. ເປັນຫຍັງເນາະ. ໂດຍ. ເພິ່ນກໍງາມໄດ໋ ຈູດີ້. ງາມບໍ່? ງາມ. ເທົ່າໃດນະ ບໍ່ແຊງກະປະມານສອງ 6 ລ້ານ 6 ລ້ານປາຍແຫຼະ. ໂອ້ ໂກ ແພງເນາະບ່າວ ໂກ ແພງບ່າວ ຈຸລະສັກຄືໜຶ່ງໄດ້ແລ້ວບ່າວ. ໄມ່ໄດ້ບ່າວ ເປັນຂອງນັ້ນພີ່ນ້ອງເນາະ ຂອງກະເປົາ ກະເປົາງາມຢູ່ ແຕ່ວ່າເງິນໃຊ້ບໍ່ຄ່ອຍມີປານໃດດອກ. ໂອ້ຍ ບ່າວ ໄດ້ຕິບ່າວ. ອ້າວ ເວົ້າດີແລ້ວ. ງາມຢູ່ ເງິນໃຊ້ບໍ່ມີຕິ ຈະກ່ອນຈະໄດ້ນະບ່າວ. ໃຊ້ຂອງແບຣນເນມ ເງິນຊິໃສ່ກະເປົາບໍ່ມີ. ໂອ້ຍ ບ່າວ ຄັກຢູ່ດອກບໍ່ບ່າວ ເອົາ 6 ລ້ານ ໂອ້ຍ. ໂອ້ຍ ຄັນວ່າເພິ່ນບໍ່ຊື້ໃຫ້ບ່າວກໍ ບ່າວກໍຊື້ບໍ່ໄດ້ດອກ. ມັນແພງ ມັນແພງ ໂຍ ຄົນແບບນີ້ ມັນແພງ ຫຼູຫຼາ ຊື້ບໍ່ໄດ້ດອກພີ່ນ້ອງ. ມັນຂອງຫຼູຫຼາ ຄືແບບວ່າເຮົາແບບວ່າ ຊິຕັດສິນໃຈຊື້ບັດເງິນໃຊ້ທາງອື່ນບໍ່ມີແລ້ວບາດນີ້. ເກີນ ກ້ອນໜຶ່ງເດ້ບ່າວ 6 ລ້ານນະ ໂອ້ຍ. ບໍ່ໄດ້ທຳມະດາເດ້ເນາະ. ທຳມະດາໄດ໋ ຂອງໃຊ້ແບຣນເນມເນາະ. ໄດ້ໃຊ້ນຳຜູ້ຫຼັກຜູ້ໃຫຍ່ເພິ່ນແຫຼະ ບ່າວກໍໄດ້. ໂດຍ ຖ້າຊິໃຫ້ຊື້ເອງກະ ຄືຊິຊື້ບໍ່ໄດ້. ໄປຊະເດີບ່າວ ຈົບຄລິບກ່ອນບັດນີ້ເນາະ. ໄປໆ ພີ່ນ້ອງເອີຍເນາະ ຄືວ່າຄຸຍກັບນ້ອງດຳເພິ່ນ ມາໃໝ່ມາ. ໄປໄດ້ບ່າວ. ມີບໍ່? ໂອເຄ ໃຈຫຼາຍ. ໄປພຸ້ນແຫຼະບັດນີ້. ຄືລາບາວນີ້ ຄາລາບາວແດງບໍ່? ຮະ? ບ່າວນີ້ຄືຄາລາບາວ. ຄືລາບາວ ຄືຄາລາບາວບໍ່? ຄືບໍ່ໄງວະ? ເບິ່ງຢູ່ຫະ. ຮະ? ຄັກເດ້ບ່າວ ຊູພູມບ່າວ ບໍ່ໄດ້ຄືບ່າວຫັ້ນແຫຼະ. ເຈົ້າກໍຍາວແຮງແຫຼະ. ບ່າວຫັ້ນແຫຼະຄັກ. ຜູ້ບ່າວບໍ່ເຖົ້າແລ້ວ. ຮະ? ຮະ? ບ່າວບໍ່ເຖົ້າແລ້ວ. ເຖົ້າແລ້ວ? ໂດຍ. ເຖົ້າແລ້ວບໍ່ນີ້? ໂດຍ. ໂອ້ ຊິໜຸ່ມກໍໜຸ່ມບ່າວເອີຍ. ຍ້ອງກັນກວ່ານີ້ເນາະ. ຈະແລໜຸ່ມ. ໂອ້ຍ. ບໍ່ເຖົ້າກໍບໍ່ໄດ້ບ່າວ. ຮະ? ບໍ່ເຖົ້າແລ້ວ. ບໍ່ ເຫັນຜົມຫງອກເຖົ້າແລ້ວບໍ່ນີ້? ຜົມຫງອກຫຼາຍບໍ່? ບໍ່ຫຼາຍປານໃດ. ຮະ? ບໍ່ຫຼາຍປານໃດ. ບໍ່ຫຼາຍປານໃດບໍ່? ໂດຍ. ໂອ້ຍ ວ່າຊິໄປຕັດຜົມຢູ່ມື້ນີ້. ບໍ່. ນີ້ມັນຍາວເລີຍນີ້. ຢ່າ ດຽວຕັດອອກໄດ້ບໍ່? ຮະ? ດຽວຕັດອອກໄດ້ຈຸບ. ບໍ່ ບໍ່ ຊິຕັດນີ້. ບໍ່ບ່າວ. ຮະ? ມ່ວນບໍ່ ຈົ່ງຜົມຍາວມັນນີ້? ໂອ້ ມັນກະລື່ນເລີຍເດ້ ມັນລື່ນເລີຍເນາະ. ຄັກບໍ່ເນາະ? ຮະ? ຄັກເນາະ ຢາກ ຄັກບໍ່? ມັນລື່ນໄງ. ມັນເທ່ເລີຍເດ້ ມັນລື່ນໄງເນາະ. ມັນລື່ນ ຫຼາຍປີແລ້ວວ່າຈົ່ງມານີ້. ບໍ່. ຮະ? ເທ່ເລີຍບ່າວເອີຍ ເທ່ບ່າວເອີຍ ເທ່ ເທ່ບໍ່? ເທ່. ເອົາແຫຼະ ບັດຊິບໍ່ມີເງິນເຕີມນ້ຳມັນບັດນີ້. ຄາລາບາວໄປທີ່ບໍ່ ຄາລາບາວ? ແມ່ນໆໆ. ໂອ້ ບ່າວກໍຄືໄດ໋ ດຽວເບິ່ງ ພີ່ແດງແມ່ບ່າວ. ເອີຍເນາະ ເວົ້າໄປໄດ້ນ້ອງດຳບັດນີ້. ບໍ່ໄດ້ວ່າຫຍັງ ວ່າຫຍັງ ແຄ່ບອກຄຳ. ເອົາ ພີ່ນ້ອງ ລຳລາໄປກ່ອນເນາະ ຜິດພາດຈັ່ງໃດຂໍໂທດຂໍອະໄພຫຼາຍໆເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ບໍ່ ເວົ້າຫຍອກເວົ້າຫົວກັນໄປກັບນ້ອງເພິ່ນກໍໄດ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເອີຍ ສະບາຍດີເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກດີປີໃໝ່ເນາະ.